ສະບາຍດີພໍ່ແມ່ພີ່ນ້ອງ ຕອນນີ້ບ່າວແຕ້ມຢູ່ທີ່ສີ່ແຍກຄອງເຕີຍເນາະພີ່ນ້ອງ ຊິພາພີ່ນ້ອງມາເບິ່ງບັນຍາກາດຍາມມື້ຄືນ ການຈະລາຈອນ ຫຼືວ່າລົດລາໃນທ້ອງຖະໜົນເນາະພີ່ນ້ອງ. ແໜ້ນເດີພີ່ນ້ອງເອີຍ ໜາແໜ້ນເຕັມທ້ອງຖະໜົນເລີຍ. ອັນນີ້ກໍເປັນສະພານຍ່າງເນາະ ສະພານນີ້ກະເຮັດວົງກົມອ້ອມສີ່ແຍກໄດ້ເດ້ພີ່ນ້ອງ. ເບິ່ງບັນຍາກາດຍາມກາງຄືນເນາະ ເບິ່ງຄວາມຈະເລີນຂອງປະເທດໄທພີ່ນ້ອງເອີຍ. ມື້ນີ້ວ່າແຕ່ມາເບິ່ງຄວາມຈະເລີນຂອງເມືອງໄທເນາະພີ່ນ້ອງ ເພື່ອວ່າແບບວ່າພີ່ນ້ອງຢູ່ທາງຕ່າງປະເທດເນາະພີ່ນ້ອງ ຢາກໄປເບິ່ງຢາກເຫັນບ້ານເມືອງຂອງເມືອງໄທຕອນນີ້ເປັນຈັ່ງໃດ. ຕອນນີ້ກໍແບບວ່າພັດທະນາໄປແບບສຸດຍອດເລີຍພີ່ນ້ອງເອີຍ. ຍາມກາງຄືນ ຫຼືວ່າຊິເປັນຍາມໃດໆກໍໄດ້ ກໍແລ້ວແຕ່ເນາະ ຄຶກຄື້ນຕະຫຼອດ. ໂດຍສະເພາະກໍເປັນຖະໜົນຫົນທາງ ຫຼືວ່າເປັນສະຖານທີ່ຕ່າງໆເນາະ ທີ່ມີການແບບປ່ຽນແປງ ຫຼືວ່າມີການຈັດແບບສີສັນສວຍງາມພີ່ນ້ອງເອີຍ. ມື້ນີ້ກໍບ່າວແຕ້ມກໍມາເບິ່ງຢູ່ທີ່ສີ່ແຍກຄອງເຕີຍນີ້ ໄປພຸ້ນກໍຊິເປັນສວນລຸມພິນີເນາະ ທາງພຸ້ນ. ເບິ່ງສີສັນແສງໄຟແສງສີພີ່ນ້ອງ ໄຟຕຶກ ແລ້ວກໍໄຟໜ້າລົດເນາະ ເປັນພາບບັນຍາກາດທີ່ສວຍງາມເດ້ພີ່ນ້ອງເອີຍ. ແບບວ່າທາງບ້ານ ທາງຝັ່ງລາວເນາະພີ່ນ້ອງ ບໍ່ມີແບບນີ້ວ່າຊັ້ນຊະ. ບ່າວແຕ້ມກໍຢາກມາເກັບພາບບັນຍາກາດໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນ ວ່າເມືອງຈະເລີນ ເມືອງທີ່ແບບພັດທະນາໃນຍາມກາງຄືນ ມັນເປັນຈັ່ງໃດ ແສງໄຟເນາະພີ່ນ້ອງ ຫຼືວ່າບັນຍາກາດລົດລາໃນທ້ອງຖະໜົນເປັນແນວໃດ. ຈັ່ງຊີ້ເດີພີ່ນ້ອງເອີຍ ໜາແໜ້ນ ເອົາວ່າສວຍງາມໄປອີກແບບໜຶ່ງເນາະ. ຄົນໄທເພິ່ນກໍອາດຊິແບບວ່າບໍ່ຄ່ອຍມັກປານໃດເນາະ ເພາະວ່າເພິ່ນວ່າການຈະລາຈອນເມືອງໄທໜາແໜ້ນວ່າຊັ້ນ. ແຕ່ວ່າຄົນລາວແບບບ່າວແຕ້ມນີ້ເນາະ ມາເຫັນວ່າຊັ້ນຊະ ກໍຮູ້ສຶກວ່າມັນສວຍງາມໄປອີກແບບໜຶ່ງເນາະພີ່ນ້ອງ. ເຖິງແມ່ນວ່າຊິເປັນແບບໜາແໜ້ນ ແຕ່ກໍວ່າເພິ່ນກໍວິ່ງແບບເນັ້ນໃຜເລ່ນມັນເປັນລະບຽບຮຽບຮ້ອຍເນາະ. ຄືຈັ່ງຊີ້ແຫຼະ ສີ່ແຍກ ສີ່ແຍກຄອງເຕີຍ ສີ່ແຍກນີ້ກໍເປັນແບບວ່າໄຟແດງ ໄຟຈະລາຈອນນີ້ກໍຊິເປັນແຍກເປັນສ່ວນໆ ເປັນເສັ້ນໃຜເສັ້ນມັນເນາະພີ່ນ້ອງ. ແມ່ນວ່າຊິໄປສີຊົວນະ ລໍເປັນຈັງຫວະ. ຄືຈັ່ງຊີ້ກໍເສັ້ນນີ້ໄປເນາະ ເມື່ອກີ້ນີ້ເສັ້ນນັ້ນມາ. ເຖິງແມ່ນວ່າຊິໜາແໜ້ນ ແຕ່ກໍແບບແລ່ນແບບເປັນລະບຽບອະເນາະ ມັນກໍແບບໄປມາສະດວກເໝືອນກັນ. ແຕ່ຄົນໄທສ່ວນຫຼາຍເພິ່ນບອກວ່າ ບັນຍາກາດເມືອງໄທ ໂອ້ຍ ຈະລາຈອນແບບແອອັດ ເພິ່ນວ່າ ບັນຍາກາດແບບແອອັດ ບໍ່ຄ່ອຍມັກປານໃດ ບໍ່ຄືເມືອງລາວ ເພິ່ນວ່ານະ. ແຕ່ວ່າແຕ້ມວ່າໂອເຄນະພີ່ນ້ອງເອີຍ ສວຍງາມ ສະດວກສະບາຍ ຄົນໄທເພິ່ນໃຊ້ຊີວິດເນາະ. ອັນນີ້ກໍເປັນບັນຍາກາດຢູ່ບົນສະພານລອຍພີ່ນ້ອງ ສະພານຍ່າງຂ້າມໄປຫາຕະຫຼາດເນາະ ທາງນັ້ນກະແຕ່ລະໝ່ອງແຕ່ລະບ່ອນ. ອັນນັ້ນກໍເປັນເສັ້ນທາງດ່ວນເນາະ ທາງລຸ່ມກໍຊິເປັນໄອ້ ເສັ້ນທາງທຳມະດາເນາະ ວິ່ງໄປຫາພະລາມ 3 ຍ່ານຄອງເຕີຍ ຈະປະມານນີ້. ສະອອນເສັ້ນທາງເພິ່ນນີ້ນະພີ່ນ້ອງເອີຍ ບໍ່ແມ່ນ ສະພານເພິ່ນເນາະ ສ້າງພີ່ນ້ອງ ເປັນວົງກົມຍ່າງແບບສະບາຍນັ້ນນະ. ພາບກັບສຽງອາດຊິເປັນແບບວ່າສຽງລົບກວນຈັກໜ້ອຍ ກໍຂໍໂທດຂໍອະໄພເດີພີ່ນ້ອງເອີຍ. ສຽງແບບວ່າມີແບບສຽງລົດສຽງວໍນະ ຈັ່ງໃດກໍຂໍໂທດຂໍອະໄພເນາະ. ພາບອາດຊິສັ່ນແດ່ ຫຼືວ່າຈັ່ງໃດແດ່ເນາະ. ອັນນີ້ກໍເປັນຕະຫຼາດ ຕະຫຼາດຄອງເຕີຍ. ນັ້ນພີ່ນ້ອງ ຕອນນັ້ນກໍເປັນຖະໜົນວິທະຍຸ ວິ່ງເຂົ້າໄປຫາຖະໜົນວິທະຍຸເນາະ. ໄປທາງນີ້ກໍໄປຫາ ວິ່ງຕົງໄປເລີຍກໍອອກພະໂຂນງພີ່ນ້ອງ. ສວຍງາມເນາະ. ບອກເວລາ ບອກໄດ້ ບອກເວລາ ບອກ ໜາແໜ້ນເດີພີ່ນ້ອງ ເບິ່ງ ເບິ່ງພຸ້ນນະ ໂອ້ ສຸດຍອດ. ມາແຕ່ມາເກັບພາບບັນຍາກາດຍາມມື້ຄືນພີ່ນ້ອງເອີຍ ບໍ່ມີເວລາໄປຖ່າຍຄລິບຢູ່ໃສ ໄດ້ສວຍໂອກາດແບບວ່າມີພາລະ ມີໄປໝ່ອງນັ້ນໝ່ອງນີ້ເນາະ ເຮົາແຕ່ຈຶ່ງໄດ້ຖ່າຍຄລິບ ຫຼືວ່າອັບເດດລົງໃຫ້ພີ່ນ້ອງເບິ່ງນຳກັນ. ມື້ນີ້ກໍໄດ້ໂອກາດມາຕະຫຼາດພີ່ນ້ອງ ໄດ້ເຫັນແບບບັນຍາກາດແບບ ມັນແບບແປກຕາ ບໍ່ຄືບ້ານເຮົາຫັ້ນນະ ກໍເລີຍຢາກຖ່າຍເກັບບັນຍາກາດໃຫ້ພີ່ນ້ອງທາງບ້ານເຮົາໄດ້ເບິ່ງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ຄລິບນີ້ກໍເອົາແຕ່ພໍສ່ຳນີ້ແຫຼະຄັບ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ຄັບຜົມ. ບັນຍາກາດຍາມຄືນເນາະ ໂອ້ ອັນນີ້ ສຳລັບຄລິບນີ້ກໍສ່ຳນີ້ແຫຼະຄັບຜົມ. ສຳລັບຄລິບນີ້ກໍບາຍບາຍ ສະຫວັດດີຄັບ.